ຕໍ່ທີສອງ ຍ້າຍມານີ້ ຕໍ່ທີສອງກໍໄດ້ ຍັງຢູ່ກິນແຖວນີ້ແຫຼະ ຫຍ້າຍັງຫຼາຍຢູ່ນີ້. ປັກນີ້ ຍັງຢຽບເລີຍແມ່ຂອນກະ ນີ້ ກິນຢູ່ນີ້. ຕົວນີ້ປ່ອຍເລີຍ ມັນຍັງນ້ອຍ ມັນບໍ່ກິນເຂົ້າຕົວນີ້. ລຳໝໍນີ້ຫຍ້າຍັງດົກຢູ່ ບໍ່ຍ້າຍຫົວມັນດອກ. ກິນມັນເກົ່າກໍອີ່ມແລ້ວນີ້ ເດີບັກຫຼ້າເດີ. ກິນມັນເກົ່າເຫຼືອເຟືອແລ້ວ ແມ່ໂຄນມັນນີ້ເດ້. ໂຄນກໍຫຍ້າຍັງຫຼາຍເລີຍເນາະ ຫຍ້າຫຼາຍແຮງ ມັນເລືອກຫຍ້າ. ຫາກິນແຄ່ນີ້ແຫຼະ ຕີນຢຽບເລີຍ ບໍ່ຕ້ອງໃສ່ໄມ້ຂອນ ດິນອ່ອນ. ໜ້ອຍນີ້ແມ່ນໄດ້ປ່ອຍເບິດ ພວກໜ້ອຍເນາະ ເພາະມັນບໍ່ໄດ້ກິນເຂົ້າເດ້ ມັນຫາເລາະກິນຫຍ້າຕາມຄັນ ຫຍ້າອ່ອນ. ມີແຕ່ຜູກຕົວໃຫຍ່ ຈຳນວນຈຸ່ມໆກັນ ຕົວນັ້ນ ພວກນັ້ນບໍ່ໄດ້ຜູກ ພວກນີ້ ເພາະມັນບໍ່ກິນເຂົ້າ ບໍ່ຕ້ອງຜູກມັນ ປ່ອຍໃຫ້ມັນກິນໄປເລີຍ ປ່ອຍມັນເລາະກິນຫຍ້າເອງ. ອີນີ້ງົດງາມ ອີນີ້ ໂຕອີດີ ມັນຫາກິນເກັ່ງ. ຮຽບຮ້ອຍ ຕົວນີ້ຍັງຕົວນີ້ ມານີ້ ຫຍ້າດົກໆ ໃຫ້ມັນກິນໂລດນີ້. ພວກນີ້ແມ່ນປ່ອຍເບິດເລີຍພີ່ນ້ອງເນາະ ມັນຈະບໍ່ໄດ້ກິນເຂົ້າພວກນີ້ ຖ້າມັນໄດ້ກິນເຂົ້າແລ້ວຕ້ອງໄດ້ກັກຄໍມັນໄວ້. ຕອນນີ້ກໍບໍ່ກິນແລ້ວ ມັນຫາເລາະກິນຕາມຄັນສະບາຍ ອີ່ມ. ໂຕໃດຂີ້ດື້ແລ້ວຕ້ອງໄດ້ຖືກກັກ ບໍ່ໄດ້ກິນເຂົ້າແລ້ວ. ຕົວນີ້ຫຍ້າຫ້ຽນແລ້ວ ຫຍັບມາພີ້. ໄງ. ເອົາ ໂຕນີ້ຕອກນີ້ ຊັອດ. ໂອ້ ໃສ່ເກີບມາດາວຢຽບເລີຍ ດິນແຂງແລ້ວໂຕນີ້ ຮຽບຮ້ອຍ. ວິຖີຊີວິດ ວິຖີຊີວິດບ້ານນາແທ້ໆແຫຼະພີ່ນ້ອງ ທຸກໆມື້ຕ້ອງໄດ້ເຮັດແບບນີ້ປະຈຳວັນເນາະ. ຕື່ນເຊົ້າມາເກືອເປັດເກືອໄກ່ ມາອອກງົວອອກຄວາຍໃຫ້ກິນຫຍ້າ ແລ້ວກໍລົງກ່ຽວເຂົ້າ ຫຼືເກັບກ່ຽວໃນລະດູນີ້ ລະດູເກັບກ່ຽວຜົນຜະລິດນາປີ. ຂີ້ດື້ເດ້. ຜູກຢູ່ໃນເລີຍຕອນນີ້ ຫຍ້າດົກຢູ່. ກິນ ລັກດຽວພໍມື້ນີ້ ອີ່ມ. ມາພວກນີ້ຍັງເຫຼືອພວກນີ້ອີກ. ມື້ນີ້ຊິໄດ້ປັ່ນເຂົ້າແລ້ວ ມື້ນີ້ ເພາະວ່າໄດ້ເກັບກ່ຽວ ໄດ້ຂົນເຂົ້າລຽບຮ້ອຍແລ້ວເມື່ອວານນີ້. ມື້ນີ້ມີແຕ່ປັ່ນ ອີກປະມານ 3-4 ມື້ຈະໄດ້ລົງມືກ່ຽວໂຕນີ້ ແລະ ອີກປະມານ 2 ທິດ ໃນບັນດາໂຕຂຽວເປັນເຂົ້າພັນ ຫຼືວ່າເຂົ້າງັນເນາະ ຈະໄດ້ກ່ຽວອີກປະມານທິດໜຶ່ງ ຫຼື 2 ທິດຕອນນັ້ນ ເຮົາຈະໄດ້ລົງມືເກັບກ່ຽວຜົນລະປູກ ຜົນຜະລິດຂອງພໍ່ແມ່ປະຊາຊົນ ຊາວໄຮ່ຊາວນາ ທີ່ຫາຢູ່ຫາກິນຕາມໄຮ່ຕາມນາ ບ້ານນອກຄອກນາ ຂຸດຫົວເລົາເກົາຫົວຫຍ້າກິນແບບນີ້ແຫຼະ. ຫາເງິນບໍ່ເກັ່ງຄືເຂົາກໍຕ້ອງເຮັດແບບນີ້ກິນເນາະ. ວິຖີຊີວິດໂຕນີ້ ເອີ້ນວ່າຢູ່ບ້ານນອກນີ້ ຈະບໍ່ຕ້ອງຄິດວ່າມື້ອື່ນ ຫຼືວ່າເດືອນນີ້ເງິນຊິກຸ້ມບໍ່ ມີແຕ່ຄິດວ່າ ເອີຍ ເຂົ້າປີນີ້ກຸ້ມກິນແລ້ວ ເຕັມເລົ້າແລ້ວ ຖືວ່າໂອເຄ ຫາເງິນມາໄດ້ກະເກັບອອມ ແລ້ວກະຢາກຫຍັງກະໄປຊື້ກິນເນາະ ຕາມຈຳນວນເງິນທີ່ເຮົາຫາໄດ້ ອາດຊິຫາໄດ້ບໍ່ຫຼາຍຄືຄົນໃນບັນດາຕົວເມືອງໃຫຍ່ເນາະ. ແຕ່ວ່າຊ່ວງນີ້ບ້ານເຮົາກໍມີການພັດທະນາ ອາດຈະມີໄລ່ອ້ອຍໄລ່ມັນ ຄືທາງບໍລິສັດຈີນ ບໍລິສັດອ້ອຍຕ່າງໆ ເພິ່ນຮັບຊື້ ຜູ້ໃດດຸໝັ່ນກະເຮັດຂາຍເປັນສິນຄ້າໄດ້ ເປັນທຸລະກິດຄອບຄົວໄດ້ເນາະ. ກະບໍ່ຈຳເປັນວ່າຊິໄປຫາເງິນຢູ່ໃນເມືອງຢ່າງດຽວ ຈັ່ງຊິມີເງິນມີຄຳ ຊື້ລົດຊື້ລາງມາຂີ່ໄດ້. ຢູ່ບ້ານນອກກະຫາໄດ້ຄືກັນເນາະ ແລ້ວແຕ່ສະຕິປັນຍາໃຜມັນ. ເພາະວ່າເຮົາມີດິນມີດອນແລ້ວ ເຮົາສາມາດສ້າງສາພັດທະນາ ປູກຝັງ ລ້ຽງສັດ ໂຕນີ້ແຫຼະທີ່ວ່າສິ່ງທີ່ຄົນເຮົາກິນທຸກມື້ເນາະ ມັນຕ້ອງເປັນທຸລະກິດແນ່ນອນ ມັນຕິດພັນກັບຊີວິດເຮົາມາຕັ້ງແຕ່ດຶກດຳບັນ ພໍ່ແມ່ເຄີຍສອນເຮົາຕັ້ງແຕ່ນ້ອຍຈົນໃຫຍ່ ແຕ່ເຮົາເບິ່ງຂ້າມບາງຄັ້ງກະເນາະ ມັນເປັນວຽກທີ່ໜັກ ເມື່ອຍ ກະຍອມຮັບຢູ່ ແຕ່ກະເປັນອິດສະຫຼະ ອິດສະຫຼະຂອງຕົວເອງ ຢາກເຮັດຫຍັງຕາມໃຈເປັນຂອງຕົວເອງເນາະ. ຖ້າເຮົາເຮັດຊີວິດໃນເມືອງກະຕ້ອງໄດ້ເລັ່ງຕາມເວລາ ຕາມກຳນົດກົດລະບຽບຂອງບັນດາບໍລິສັດຂອງເພິ່ນວາງອອກເນາະ ແລ້ວແຕ່ວິທີທາງ ແລ້ວແຕ່ຊີວິດ ນິຍາມຊີວິດໃຜລາວມັກ. ມາວັນນີ້ຊິຂໍຈົບເນາະ ຊິຍ້າຍງົວສອງສາມໂຕນີ້ກ່ອນໃຫ້ມັນແລ້ວ ແລ້ວກະຊິລົງມືປັ່ນເຂົ້າແລ້ວບາດນີ້ ກິນຕົ້ມໄກ່ພີ່ນ້ອງມື້ນີ້.